ສະມາຄົມສົ່ງເສີມການນຳໃຊ້ຊັບພະຍາກອນທຳມະຊາດແບບຍືນຍົງ ໄດ້ສ້າງຕັ້ງຂຶ້ນມາໂດຍມີວິໄສທັດທີ່ປາດຖະໜາຢາກເຫັນປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ມີຄວາມຜາສຸກ, ເຂັ້ມແຂງ ແລະ ປະກອບສ່ວນຢ່າງແຂງແຮງໃນການປະຕິບັດພັນທະປົກປັກຮັກສາສິ່ງແວດລ້ອມ ແລະ ຊັບພະຍາກອນທຳມະຊາດ ເພື່ອໃຫ້ມີຄວາມອຸດົມສົມບູນທາງດ້ານລະບົບນິເວດວິທະຍາ. ນອກຈາກນັ້ນ ກໍຍັງປະກອບສ່ວນເພື່ອປະສົມປະສານກັບການອະນຸລັກວັດທະນະທຳທີ່ຫຼາກຫຼາຍທ້ອງຖິ່ນ, ມີຄວາມມຸ່ງຫວັງຢາກໃຫ້ປະຊາຊົນລາວບັນດາເຜົ່າໄດ້ຮັບສິດຜົນປະໂຫຍດໃນການພັດທະນາປະເທດຊາດທີ່ມາຈາກການມີສ່ວນຮ່ວມຂອງເຂົາເຈົ້າ, ໂດຍເຮັດໃຫ້ສັງຄົມມີຄວາມສະເໝີພາບ ໂດຍບໍ່ຈຳແນກບົດບາດຍິງຊາຍ, ຊົນຊັ້ນ, ຊົນຊາດ, ຊົນເຜົ່າ ຫຼື ສາສະໜາ. ການລິເລີ່ມສະມາຄົມນີ້ກໍມີພວກເຮົາສາມຄົນເນາະ, ຊຶ່ງນຳພາໂດຍຂ້າພະເຈົ້າເອງນີ້ ກໍມີແມ່ນທ່ານ ຄຳ ດວງສິລາເນາະ, ແລ້ວກໍມີທ່ານນາງ ສຸກສະຫວັນ ອຸທອງຄຳ ແລ້ວກໍມີທ່ານ ແສງເພັດ ວົງພະຈັນເນາະ. ກະພວກເຮົານີ້ກະຄິດວ່າພວກເຮົາມີຄວາມສົນໃຈຢາກປະກອບສ່ວນເຂົ້າໃນການພັດທະນາປະເທດລາວຂອງພວກເຮົາ, ກໍຍ້ອນວ່າພວກເຮົາກໍໄດ້ມີປະສົບການຈຳນວນໜຶ່ງທີ່ໄດ້ວ່າເຮັດວຽກກັບອົງການຊີເຊລາວເນາະ, ຊຶ່ງວ່າເຂົາເຈົ້າກໍໄດ້ມາເຮັດວຽກຢູ່ລາວນີ້ເກືອບວ່າ 20 ກວ່າປີເນາະ. ນັ້ນແຫຼະ ກະໄດ້ມາຕັດສິນໃຈນຳກັນວ່າ ພວກເຮົາຢາກເຮັດເປັນສະມາຄົມຂອງຄົນລາວເຮົາເອງ ແລະ ໝູນໃຊ້ປະສົບການທີ່ວ່າພວກເຮົາມີນີ້ ເພື່ອຊ່ວຍໃນການພັດທະນາປະເທດຊາດຂອງພວກເຮົາເນາະ. ແຕ່ວ່າກ່ອນຈະມາເປັນໂຕນີ້ເນາະ ຂ້າພະເຈົ້າກໍຢາກຈະນຳສະເໜີວ່າ ອົງການຊີເຊລາວນີ້ເນາະ ເຂົາເຈົ້າກໍເປັນອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ ຊຶ່ງມີຜູ້ໃຫ້ທຶນປະມານ 16 ອົງກອນເນາະ ຢູ່ໃນກຸ່ມປະເທດຢູໂຣບ ແລະ ການາດາ ທີ່ວ່າເຂົາເຈົ້າມີຄວາມສົນໃຈຢາກມາຊ່ອຍເຫຼືອປະເທດລາວ ແລະ ກໍໄດ້ເລີ່ມເຂົ້າມາປະເທດລາວຕັ້ງແຕ່ປີ 1978 ເນາະ. 78 ນີ້ແມ່ນເຂົ້າມາແບບບໍ່ທັນມີຫ້ອງການ ທ່ຽວໄປທ່ຽວມາເນາະ ແລະ ໃນປີ 1987 ເຂົາເຈົ້າຈຶ່ງເລີ່ມມາຕັ້ງຫ້ອງການຢູ່ປະເທດລາວ ແລ້ວກໍມີຜູ້ຕາງໜ້າຂອງອົງການເຂົ້າມາເຮັດວຽກຢູ່ນີ້. ແລະ ການຊ່ວຍເຫຼືອຂອງອົງການຊີເຊລາວນີ້ກໍສາມາດແບ່ງອອກເປັນສາມໄລຍະເນາະ ຄືໄລຍະທີໜຶ່ງແມ່ນ 1978 ຫາວ່າ 1999 ແມ່ນເຂົາເຈົ້າກໍມີເປົ້າໝາຍໃນການມາຊ່ວຍປະເທດລາວເຮົາໃນການຟື້ນຟູປະເທດເນາະ ຫຼັງຈາກການປົດປ່ອຍ. ແຕ່ວ່າການເຮັດວຽກນີ້ແມ່ນມີໂຄງການຂະໜາດໃຫຍ່ເນາະ ແລະ ເຮັດວຽກຫຼັກໆກໍມີວຽກທາງດ້ານກະສິກຳ, ສຶກສາ, ສາທາ, ແມ່ຍິງ ແລ້ວກໍເຮັດຢູ່ທົ່ວປະເທດ. ໃນປີ 1991 ເຂົາເຈົ້າກໍໄດ້ມີການປັບປຸງຍຸດທະສາດໃນການເຮັດວຽກຢູ່ໃນປະເທດລາວ ຄືວ່າ 1991 ຫາ 2005 ເນາະ ແມ່ນເຂົາເຈົ້າໄດ້ປັບວິທີການເຮັດວຽກ ໂດຍການເຮັດໂຄງການພັດທະນາຊົນນະບົດຮອບດ້ານ ຊຶ່ງວ່າກໍໄດ້ມີໂຄງການຈຳນວນໜຶ່ງທີ່ວ່າເຮັດຮ່ວມກັບພາກລັດຖະບານເປັນສ່ວນໃຫຍ່ ກໍມີໂຄງການພັດທະນາຊົນນະບົດຮອບດ້ານຢູ່ເມືອງພີນ ແຂວງສະຫວັນນະເຂດ ແລ້ວກໍຢູ່ສາລະວັນ ເມືອງຕຸ້ມລານ ແລ້ວກໍຢູ່ແຂວງຄຳມ່ວນກໍມີ ແຕ່ວ່າຊ່ວຍສະຫະພັນແມ່ຍິງເນາະ ແລ້ວກໍມີໂຄງການຊ່ວຍເຫຼືອການປັບປຸງຫຼັກສູດຂອງໂຮງຮຽນຊັ້ນກະເສດຊັ້ນກາງ ຢູ່ສາມແຂວງເນາະ ແຂວງຫຼວງພະບາງ, ສະຫວັນນະເຂດ ແລະ ຈຳປາສັກ ແລະກະໄດ້ນຳເອົາປັບປຸງຫຼັກສູດໃນການນຳໃຊ້ກະສິກຳທີ່ປອດສານເຄມີເຂົ້າໄປໃນຫຼັກສູດ ກະໄດ້ເຮັດສຳເລັດ. ຕັ້ງແຕ່ນັ້ນມາທາງໂຮງຮຽນກະໄດ້ເລີ່ມນຳໃຊ້ຫຼັກສູດໂຕນີ້ມາ ແລະ ນອກຈາກນັ້ນພວກເຮົາກໍຍັງມີໂຄງການທົດລອງການສົ່ງເສີມກະສິກຳແບບປອດສານເຄມີ ຮ່ວມກັບກະສິກຳຂອງກຳແພງນະຄອນ. ໂຕນີ້ກໍໄດ້ເຮັດປະມານ 9 ປີ 10 ປີກໍສຳເລັດເນາະ. ມັນກໍມີການຊ່ວຍເຫຼືອໂຄງການເກັບກູ້ລະເບີດຢູ່ແຂວງຊຽງຂວາງແດ່ ແລ້ວກໍມີໂຄງການອະນຸລັກຮັກສາປ່າຂ່າ ແລ້ວກໍໂຄງການປ່າສີຂຽວຢູ່ແຂວງຈຳປາສັກເນາະ. ໃນໄລຍະ 2005-2006 ທາງຄະນະຊີ້ນຳຂອງອົງການຊີເຊ ກໍໄດ້ຕັດສິນໃຈວ່າເຂົາເຈົ້າຕ້ອງປິດອົງການຊີເຊຢູ່ລາວ, ແຕ່ວ່າຍ້ອນພວກເຮົາສາມຄົນນີ້ເນາະ, ພວກເຮົາຄິດວ່າເຮົາໄດ້ປະສົບການຈຳນວນໜຶ່ງຈາກການເຮັດວຽກຮ່ວມກັບເຂົາເຈົ້າ ແລະ ເຮົາກໍມີຈິດໃຈຢາກສືບຕໍ່ນຳໃຊ້ປະສົບການທີ່ວ່າເຮົາມີນີ້ ເພື່ອປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຂອງເຮົາຕໍ່ໄປ ແລ້ວກໍໃຫ້ມັນເປັນຂອງຄົນລາວເຮົາ. ເຂົາເຈົ້າກໍເຫັນດີວ່າຈະສະໜັບສະໜູນເລື່ອງການສ້າງຄວາມສາມາດ ແລະ ການໃຫ້ທຶນ. ແລ້ວກໍພໍດີທາງພາກລັດຖະບານເພິ່ນກໍມີດຳລັດ 115 ອອກມາກ່ຽວກັບການກໍ່ຕັ້ງສະມາຄົມ. ສະນັ້ນພວກເຮົາທັງສາມຄົນກໍໄດ້ຕັດສິນໃຈເຮັດໃບສະເໜີສົ່ງຫາກະຊວງພາຍໃນ ເພື່ອຂໍສ້າງຕັ້ງຄະນະຄົ້ນຄວ້າສ້າງຕັ້ງສະມາຄົມນີ້ຂຶ້ນ, ເຊິ່ງພວກເຮົາກໍໄດ້ຮັບການອະນຸມັດຈາກກະຊວງພາຍໃນ ແລະ ພາຍໃນເດືອນ 10 2012 ພວກເຮົາກໍໄດ້ເປີດກອງປະຊຸມໃຫຍ່ຂອງສະມາຄົມນີ້ເປັນຄັ້ງທຳອິດ ແລະ ກໍໄດ້ເລືອກຕັ້ງຄະນະບໍລິຫານງານຂອງສະມາຄົມ. ສະມາຄົມສົ່ງເສີມການນຳໃຊ້ຊັບພະຍາກອນທຳມະຊາດແບບຍືນຍົງ ແມ່ນມີພາລະກິດໃນການສົ່ງເສີມນຳໃຊ້ຊັບພະຍາກອນທຳມະຊາດໃຫ້ມີຄວາມຍືນຍົງ, ມີເປົ້າໝາຍການຊຸກຍູ້ສົ່ງເສີມຊຸມຊົນໃນທ້ອງຖິ່ນໃຫ້ມີຄວາມເຂັ້ມແຂງ, ມີສະຕິຕື່ນຕົວໃນການປົກປັກຮັກສາສິ່ງແວດລ້ອມ ແລະ ຊັບພະຍາກອນທຳມະຊາດ ຕາມແນວທາງນະໂຍບາຍຂອງພັກ ແລະ ກົດໝາຍທີ່ກ່ຽວຂ້ອງກຳນົດ. ຈາກນັ້ນກໍສົ່ງເສີມລະບຽບກົດໝາຍ, ຄວາມຍຸຕິທຳ, ປະຊາທິປະໄຕຂອງຊຸມຊົນ ແລະ ເສີມຂະຫຍາຍຄວາມຮູ້, ຊຸກຍູ້ການມີສ່ວນຮ່ວມຂອງຊຸມຊົນໃນດ້ານການປົກຄອງ ແລະ ການສ້າງຄວາມເປັນອັນໜຶ່ງອັນດຽວກັນໃນສັງຄົມໃຫ້ຫຼາຍຂຶ້ນ. ພ້ອມດຽວກັນນັ້ນ ກໍເຮັດໃຫ້ມີການເຄື່ອນໄຫວທາງດ້ານກະສິກຳ ແລະ ປ່າໄມ້, ໂດຍສະເພາະແມ່ນຂົງເຂດຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ວຽກທີ່ກ່າວມານັ້ນ, ພວກເຮົາແມ່ນມີຄວາມສາມາດເຄື່ອນໄຫວໃນຂອບເຂດທົ່ວປະເທດ. ກົດໝາຍເພື່ອແຜ່ແດ່ປະຊາຊົນ ເພື່ອທຸກຄົນຝຶກອົບຮົມເຊື່ອມຊຶມ ແນວທາງຂອງພັກ ຫອມຮັກຢ່າໄດ້ຫຼົງລືມ ຂັ້ນພື້ນຖານຮັບຮູ້ເພີ່ມຕື່ມ ບໍ່ລືມນິຕິກຳດ້ານກົດໝາຍ ສົ່ງເສີມຄວາມຮູ້ດ້ານກຳມະສິດ ເພື່ອຊີວິດ. ທັງໝົດນັ້ນ, ຈຸດປະສົງແມ່ນໄດ້ແນໃສ່ເພື່ອສະໜັບສະໜູນອົງການປົກຄອງທ້ອງຖິ່ນໃນການເຜີຍແຜ່ແນວທາງນະໂຍບາຍຂອງພັກລັດ ແລະ ລະບຽບກົດໝາຍ ກ່ຽວກັບວຽກງານການຄຸ້ມຄອງຊັບພະຍາກອນທຳມະຊາດ ແລະ ການປົກປັກຮັກສາສິ່ງແວດລ້ອມທີ່ລັດຖະບານວາງອອກ ເພື່ອສ້າງຄວາມເຂົ້າໃຈໃຫ້ແກ່ປະຊາຊົນ. ໃຫ້ການອົບຮົມດ້ານກົດໝາຍກ່ຽວກັບຊັບພະຍາກອນທຳມະຊາດ ແລະ ກົດໝາຍອື່ນໆໃຫ້ແກ່ອາສາສະໝັກກົດໝາຍຂອງບ້ານ ແລະ ກຸ່ມຜູ້ຮັບຜົນປະໂຫຍດ ເຊັ່ນ ຄະນະກຳມະການບ້ານ, ກຸ່ມແມ່ຍິງ, ຊາວນາ, ພະນັກງານລັດ. ນອກຈາກນັ້ນ, ພວກເຮົາຍັງໄດ້ສ້າງອຸປະກອນສື່ຕ່າງໆ ເພື່ອໂຄສະນາເຜີຍແຜ່ກົດໝາຍກ່ຽວກັບຊັບພະຍາກອນທຳມະຊາດ ແລະ ກົດໝາຍກ່ຽວກັບສິດທິພົນລະເມືອງ, ເສີມສ້າງຄວາມເຂັ້ມແຂງໃຫ້ແກ່ພະນັກງານລັດ ໃຫ້ມີຄວາມເຂົ້າໃຈກ່ຽວກັບບັນຫາ ແລະ ກົດໝາຍກ່ຽວກັບຊັບພະຍາກອນທຳມະຊາດ, ສະໜັບສະໜູນດ້ານທຶນຮອນ, ເຕັກນິກ, ເຄື່ອງມື ແລະ ວິຊາການໃຫ້ແກ່ອົງການປົກຄອງທ້ອງຖິ່ນແຕ່ລະຂັ້ນ ເພື່ອຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກລັດ ໃນການຈັດສັນທີ່ດິນລວມໝູ່ ແລະ ປ່າໄມ້ຊຸມຊົນໃຫ້ແກ່ຊຸມຊົນ ຕາມແຜນມອບດິນມອບປ່າຂອງລັດຖະບານວາງອອກ. ສົ່ງເສີມຮ່ວມມືກັບອົງການປົກຄອງທ້ອງຖິ່ນ ແລະ ຊຸມຊົນທີ່ກ່ຽວຂ້ອງ ໃນການສ້າງລະບຽບການນຳໃຊ້ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ໂດຍສະເພາະແມ່ນປ່າໄມ້ ແລະ ເຄື່ອງປ່າຂອງດົງໃນຂົງເຂດຊຸມຊົນ. ປົກປັກຮັກສາ ແລະ ນຳໃຊ້ໃຫ້ມີຄວາມຍືນຍົງຕາມແນວທາງນະໂຍບາຍຂອງພັກ ແລະ ກົດໝາຍທີ່ກ່ຽວຂ້ອງກຳນົດ. ສ້າງກິດຈະກຳເພື່ອສົ່ງເສີມປະຊາຊົນໃນການປະຕິບັດພັນທະຂອງຜູ້ນຳໃຊ້ປ່າໄມ້ ແລະ ທີ່ດິນປ່າໄມ້ ເປັນຕົ້ນແມ່ນການປູກໄມ້, ຟື້ນຟູປ່າໄມ້, ການສະກັດກັ້ນການທຳລາຍປ່າໄມ້ໃນຂົງເຂດທີ່ຊຸມຊົນຮັບຜິດຊອບ, ເພື່ອຊ່ວຍເຫຼືອຊຸມຊົນໃນດ້ານການຈັດຕັ້ງ ການວາງແຜນແບບມີສ່ວນຮ່ວມ ແລະ ຊຸກຍູ້ໃຫ້ເຂົາເຈົ້າມີສ່ວນຮ່ວມຢ່າງຫ້າວຫັນໃນການຈັດຕັ້ງປະຕິບັດໂຄງການ. ສະໜັບສະໜູນວຽກງານກະສິກຳຂະໜາດນ້ອຍ ແລະ ການຕະຫຼາດໃຫ້ຊຸມຊົນໃນຊົນນະບົດ, ໂດຍເນັ້ນໃສ່ໃຫ້ແມ່ຍິງໃນຊຸມຊົນເຂດຊົນນະບົດມີວຽກເຮັດງານທຳ ແລະ ສົ່ງເສີມຊຸມຊົນໃຫ້ມີຄວາມເຂັ້ມແຂງທາງດ້ານເສດຖະກິດ ແລະ ຊີວິດການເປັນຢູ່ໃຫ້ດີຂຶ້ນ. ຮ່ວມມືກັບອົງການຈັດຕັ້ງລັດ, ອົງການຈັດຕັ້ງທາງສັງຄົມ, ອົງການຈັດຕັ້ງສາກົນທັງພາຍໃນ ແລະ ຕ່າງປະເທດ ເພື່ອຈັດຕັ້ງປະຕິບັດຈຸດປະສົງຂອງສະມາຄົມໃຫ້ສຳເລັດຕາມເປົ້າໝາຍ ພາຍໃຕ້ລະບຽບກົດໝາຍທີ່ກ່ຽວຂ້ອງກຳນົດ. ປະສານກັບອົງການຈັດຕັ້ງທີ່ກ່ຽວຂ້ອງ ເພື່ອປຶກສາຫາລື ແລະ ແລກປ່ຽນຂໍ້ມູນຂ່າວສານໃນການເຮັດບົດຄົ້ນຄວ້າ ຫຼື ກໍລະນີສຶກສາກ່ຽວກັບໂຄງການພັດທະນາທີ່ດິນ ທີ່ມີຜົນກະທົບດ້ານດີ ແລະ ດ້ານອ່ອນຕໍ່ຊຸມຊົນໃນເຂດຊົນນະບົດ ຫຼື ຕົວເມືອງ ເພື່ອເປັນບ່ອນອີງໃຫ້ລັດຖະບານໃນການປັບປຸງກົດໝາຍ ແລະ ນະໂຍບາຍທີ່ກ່ຽວກັບທີ່ດິນ ແລະ ປ່າໄມ້. ເຕົ້າໂຮມຄວາມສາມັກຄີຂອງສະມາຊິກ, ບັນດານັກຮຽນຮູ້, ປັນຍາຊົນ, ຜູ້ຊົງຄຸນວຸດທິທາງດ້ານສັງຄົມສາດ ແລະ ວິຊາການດ້ານການພັດທະນາ, ຜູ້ມີຫົວຄິດປະດິດສ້າງ, ທຸກເຊື້ອຊາດ, ຊົນເຜົ່າ, ສາສະໜາ ແລະ ເພດໄວ ເພື່ອມາຊ່ວຍກັນສົ່ງເສີມໃນການປົກປັກຮັກສາຊັບພະຍາກອນທຳມະຊາດ ເຂົ້າໃນການພັດທະນາເສດຖະກິດ ແລະ ສັງຄົມຂອງ ສປປ ລາວ ໃຫ້ມີຄວາມຮຸ່ງເຮືອງຕາມອຸດົມການ ແລະ ເປົ້າໝາຍຂອງພັກ ແລະ ລັດຖະບານວາງອອກ. ທັງໝົດແມ່ນເປົ້າໝາຍເພື່ອຮັບປະກັນການນຳໃຊ້ຊັບພະຍາກອນທຳມະຊາດຂອງຊາວບ້ານ ໃຫ້ໄດ້ຖືກປະຕິບັດແບບມີສ່ວນຮ່ວມ, ມີຄວາມໂປ່ງໃສ ແລະ ຍຸຕິທຳ, ເພື່ອຮັກສາສິດຂອງຊາວບ້ານພາຍໃຕ້ກົດໝາຍ ແລະ ຮັກສາລະບົບການດຳລົງຊີວິດການເປັນຢູ່ຂອງເຂົາເຈົ້າແບບດັ້ງເດີມ, ທັງໃຫ້ມີຄວາມສະເໝີພາບທາງດ້ານຍິງຊາຍ, ຊົນຊັ້ນ, ຊົນຊາດ, ຊົນເຜົ່າ ຫຼື ສາສະໜາ. ມີວັດທະນະທຳທີ່ຫຼາກຫຼາຍ, ເຊິ່ງເປັນຄຸນຄ່າ ແລະ ຜົນປະໂຫຍດຂອງປະຊາຊົນທີ່ມາຈາກການມີສ່ວນຮ່ວມຂອງເຂົາເຈົ້າໃນສັງຄົມ. ສະມາຄົມຂອງພວກເຮົາມີຄວາມມຸ່ງຫວັງຢາກໃຫ້ປະຊາຊົນລາວທົ່ວປະເທດມີຄວາມສຸກ, ເຂັ້ມແຂງ ແລະ ມີຄວາມສົມດຸນທາງດ້ານລະບົບນິເວດວິທະຍາ, ເປັນບ່ອນທີ່ມີຄວາມຜາສຸກ, ນຳໃຊ້ເຄືອຂ່າຍທີ່ເຂັ້ມແຂງໃນທ້ອງຖິ່ນ, ພູມິພາກ ແລະ ສາກົນ ເພື່ອຍົກລະດັບຄວາມຕື່ນຕົວໃນການນຳໃຊ້ຊັບພະຍາກອນທຳມະຊາດໃນການດຳລົງຊີວິດຂອງຊາວບ້ານ, ເພື່ອສ້າງຄວາມເຂັ້ມແຂງທາງດ້ານນະໂຍບາຍການນຳໃຊ້ທີ່ດິນ ແລະ ເຮັດໃຫ້ຊຸມຊົນເຂັ້ມແຂງ ເພື່ອຄຸ້ມຄອງຊັບພະຍາກອນທຳມະຊາດໃນອະນາຄົດ. ດັ່ງນັ້ນ, ພວກເຮົາຈຶ່ງມີຄຳຂວັນທີ່ວ່າ, ຖ້າຮັກຊີວິດຕ້ອງຮັກສາແຜ່ນດິນ.